ສະບາຍດີທຸກຄົນ ສະຫວັດດີຄັບ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວເມືອງຫຼວງ. ກໍສຳລັບໃນຄລິບນີ້ນະ ກຸດເອງກໍໄດ້ມີໂອກາດອອກມາທາງດ້ານນອກເນາະ ຢູ່ໃນເຂດຕົວເມືອງຂອງຫຼວງພະບາງນັ້ນເອງ ເຊິ່ງທາງດ້ານຫຼັງຂອງກຸດນີ້ກໍເປັນວັດວິສຸນນະລາດເນາະ. ດຽວມື້ນີ້ກຸດຈະພາທຸກຄົນໄດ້ຍ່າງເລາະເບິ່ງບັນຍາກາດຢູ່ທີ່ຫຼວງພະບາງນຳກັນເນາະ ວ່າປັດຈຸບັນນີ້ຫຼວງພະບາງເປັນແນວໃດກັນແດ່ເນາະ ແລ້ວກໍສີສັນທຳມະຊາດຕ່າງໆ ຢູ່ພາຍໃນນະຄອນຫຼວງພະບາງນີ້ ມີບັນຍາກາດແບບໃດເນາະ. ດຽວກຸດກໍຈະພາທຸກຄົນຍ່າງເລາະກັນແບບຍາວໆ ແລ້ວກໍກຸດກໍຈະຖ່າຍພາບໃຫ້ທຸກຄົນໄດ້ເບິ່ງ ແລ້ວກໍຈະເວົ້າຈະລົມສົນທະນາໄປພ້ອມໆກັນເລີຍເນາະ. ໂອເຄ ດຽວຄລິບນີ້ກຸດຈະພາທຸກຄົນຍ່າງເບິ່ງວ່າຫຼວງພະບາງປີ 2026 ຈະເປັນແນວໃດ ມາເບິ່ງກັນເລີຍ. ໂອເຄນະທຸກຄົນ ສຳລັບຕອນນີ້ກຸດກໍພາທຸກຄົນມາຢູ່ໃນຈຸດນີ້ ເພິ່ນເອີ້ນວ່າເປັນເຂດບ້ານວິສຸນນັ້ນເອງເນາະ ເຊິ່ງວ່າທາງດ້ານຂ້າງຂອງກຸດນີ້ທີ່ໃຫ້ທຸກຄົນໄດ້ເຫັນເນາະ ກໍຈະເປັນສະຖານທີ່ສະໄໝແຕ່ກ່ອນເນີ້ຍ ເພິ່ນເອີ້ນວ່າເປັນໂຮງຮູບເງົາ ຫຼືວ່າໂຮງໜັງນັ້ນເອງເນາະ ທີ່ມີຊື່ວ່າສຽງສະຫວັນ ເຊິ່ງວ່າປັດຈຸບັນນີ້ເພິ່ນກໍໄດ້ປິດໂຕລົງແລ້ວເນາະ ກໍບໍ່ໄດ້ເປີດນະທຸກຄົນເນາະ ເຊິ່ງວ່າປິດດົນພໍສົມຄວນເນາະ. ນີ້ສຳລັບສຽງສະຫວັນເປັນໂຮງຮູບເງົານັ້ນເອງເນາະ. ນີ້ນະທຸກຄົນ ຢູ່ຫຼວງພະບາງກໍມີເດ້ ຈະມີໂຮງຮູບເງົາສຽງສະຫວັນ ແລ້ວກໍມີລາຊິນີນັ້ນເອງເນາະ. ອັນນີ້ກໍເປັນບັນຍາກາດໃນຊ່ວງຕອນບ່າຍໆນັ້ນເອງນະທຸກຄົນ ຢູ່ທີ່ຫຼວງພະບາງ ເຊິ່ງປັດຈຸບັນນີ້ນັກທ່ອງທ່ຽວກໍໃນຊ່ວງເດືອນນີ້ ເດືອນກຸມພາເນາະ ກໍອາດຈະເລີ່ມໆທີ່ຈະບາງໆກໍໄດ້ນະ ໃນສ່ວນໜຶ່ງນັ້ນເອງເນາະ. ເພາະວ່າໃນໄລຍະນີ້ກໍເປັນຊ່ວງໄລຍະກຸດຈີນເນາະ ສະນັ້ນນັກທ່ອງທ່ຽວຈີນກໍເລີ່ມເຫັນວ່າບາງໆລົງເນາະ ສ່ວນໃຫຍ່ກໍຈະເລີ່ມເຫັນເປັນນັກທ່ອງທ່ຽວເອີຣົບເນາະ ຫຼືວ່າເປັນຊາວຕ່າງປະເທດແຖວເອີຣົບຊະສ່ວນໃຫຍ່ເນາະ. ດຽວກຸດຈະພາທຸກຄົນຍ່າງເລາະກັນເບິ່ງເລີຍເນາະ. ອັນນີ້ບັນຍາກາດແຖວບ້ານວິສຸນເດີທຸກຄົນເນາະ ຫຼືວ່າເຂດບ່ອນສີ່ແຍກຄອກງົວນັ້ນເອງເນາະ. ເຊິ່ງວ່າໃຜທີ່ມາຫຼວງພະບາງເນາະ ກໍຈະສາມາດມາເຈີໂຊນນີ້ໄດ້ ແລ້ວກໍເຫັນວ່າຫຼາຍໆຈຸດເນາະ ບາງບ່ອນເພິ່ນກໍເລີ່ມມີການແປງ ຫຼືວ່າໄດ້ມີການສ້າງຂຶ້ນໃໝ່ ໂດຍສະເພາະກໍອາດຈະເປັນຮ້ານອາຫານແດ່ ເຮືອນພັກແດ່ເນາະ. ນີ້ທຸກຄົນ ດຽວຈະໃຫ້ເບິ່ງເນາະ ນີ້ກໍອາດຈະເປັນຈຸດທີ່ເພິ່ນສ້າງເຮືອນພັກໂຮງແຮມເກີດຂຶ້ນເນາະ. ເຮືອນພັກໂຮງແຮມຫຼວງພະບາງນີ້ ເຫັນວ່າເກີດຂຶ້ນຫຼາຍເນາະທຸກຄົນເນາະ. ສ່ວນໃຫຍ່ກໍອາດຈະເປັນການຣີໂນເວດໃໝ່ ບາງຈຸດກໍສ້າງຂຶ້ນໃໝ່ເນາະ. ດຽວກຸດຈະພາທຸກຄົນຍ່າງຍາວໆໄປເບິ່ງພ້ອມກັນເລີຍ. ອັນນີ້ຈະເປັນເຂດສີ່ແຍກຄອກງົວເນາະ. ກໍສຳລັບຫຼວງພະບາງເນາະ ໂດຍທີ່ຜ່ານມານີ້ເຮົາກໍຈະໄດ້ເຫັນວ່າຫຼວງພະບາງກໍເປັນອີກຕື່ມໜຶ່ງເມືອງເນາະ ທີ່ວ່າໄດ້ກາຍເປັນຈຸດໝາຍປາຍທາງການເດີນທາງຂອງນັກທ່ອງທ່ຽວທົ່ວໂລກເນາະ ທີ່ໄດ້ມີການໂຫວດໃຫ້ ຖືວ່າເປັນຈຸດໝາຍປາຍທາງອັນດັບຕົ້ນໆຂອງນັກທ່ອງທ່ຽວທີ່ຕ້ອງການຢາກຈະມາທ່ຽວຢູ່ທີ່ແຂວງຫຼວງພະບາງນັ້ນເອງເນາະ. ເຊິ່ງກໍສ້າງຄວາມຄຶກຄື້ນພໍສົມຄວນເນາະທຸກຄົນ. ມື້ນີ້ບັນຍາກາດເນາະ ຕອນເຊົ້າມີຝົນຕົກລົງມາ ແລ້ວກໍຟ້າກໍຄ່ອນຂ້າງທີ່ຈະມືດຄຶ້ມເນາະ ມືດຄຶ້ມ ແລ້ວກໍເຮັດໃຫ້ອາກາດບໍ່ຮ້ອນປານໃດເນາະ. ປົກກະຕິທີ່ມາຍ່າງແບບນີ້ນີ້ກໍ ໂອ້ ແດດຮ້ອນເນາະທຸກຄົນ. ເອົາລະ ພວກເຮົາຍ່າງກັນຕໍ່ເລີຍເນາະ. ກໍສຳລັບຫຼວງພະບາງກໍເປັນອີກໜຶ່ງເມືອງທີ່ວ່າຫຼາຍໆຄົນເນາະ ຈະຍົກໃຫ້ວ່າເປັນເມືອງທີ່ຍ່າງສະດວກສະບາຍເນາະ ການໄປມາຫາກັນແຕ່ລະຈຸດແຕ່ລະບ່ອນນີ້ກໍສ່ວນໃຫຍ່ຈະອາໄສໃນການຄ່ອຍໆຍ່າງເພີນໆໄປເນາະ ເພາະວ່າຢູ່ໃນແຕ່ລະຂ້າງທາງ ແຕ່ລະຈຸດແຕ່ລະບ່ອນນີ້ກໍຈະມີຮ້ານຄາເຟ ມີຮ້ານອາຫານນະ ທີ່ວ່າມີຢູ່ທຸກໆຈຸດທຸກບ່ອນເລີຍເນາະ ທີ່ໃຫ້ໄດ້ນັ່ງກິນນັ່ງເພີນເນາະ. ນີ້ກະເສັ້ນນີ້ຈະເປັນເສັ້ນທີ່ເຮົາຈະຍ່າງຈາກສີ່ແຍກຄອກງົວ ເພື່ອຈະໄປເຂດບໍລິເວນຕະຫຼາດກາງຄືນນະທຸກຄົນ. ດຽວໂຄດຈະພາທຸກຄົນໄປເບິ່ງນຳກັນເນາະ. ອັນນີ້ເປັນເຂດໃນເມືອງເລີຍໄດ໋ເນາະ ເປັນເຂດໃນເມືອງເລີຍ. ລົດລາງພາຫະນະກໍຈະຊິປະມານນີ້ແຫຼະນະ. ເສັ້ນທາງຢູ່ທີ່ຫຼວງພະບາງມັນກໍຈະບໍ່ໄດ້ກວ້າງປານໃດເນາະ ກໍຈະຄ່ອນຂ້າງນ້ອຍ ແຄບ ແລ້ວກໍລົດກໍຈະຫຼາຍເນາະ. ມື້ນີ້ກໍເປັນມື້ວັນພຸດ ສະນັ້ນກໍຊ່ວງນີ້ກໍເປັນຊ່ວງ 2 ໂມງຕອນບ່າຍ ບາງຄົນກໍຈະໄປໂຮງຮຽນ ໄປເຮັດວຽກເນາະ. ແຕ່ວ່າຕອນແລງໆນີ້ກໍລົດກໍຕິດເຊັ່ນດຽວກັນເດ້ ຢູ່ຫຼວງພະບາງ ແຕ່ວ່າກໍບໍ່ໄດ້ຕິດຫຼາຍຫັ້ນນະ ຫຼືວ່າບໍ່ໄດ້ຕິດດົນຫັ້ນນະທຸກຄົນ. ສຳລັບຈຸດນີ້ກໍຈະມີຮ້ານຄາເຟເນາະ ເປັນຮ້ານກາເຟດາວກໍມີ ແ ແລ້ວກໍເຂດບໍລິເວນໃກ້ໆເຂດນີ້ກໍສ່ວນໃຫຍ່ກໍຈະເປັນໂຮງແຮມເຮືອນພັກເນາະ ເປັນໂຮງແຮມເຮືອນພັກ. ສຳລັບທ່ານໃດທີ່ວ່າເຄີຍມາຫຼວງພະບາງແລ້ວເນາະ ກໍຫາກວ່າຕິດຕາມຮັບຊົມຄລິບນີ້ກໍຝາກຄອມເມັນກັນເຂົ້າມາໄດ້ເດີເນາະ. ແລ້ວກໍຕ້ອງການຢາກໃຫ້ກູດໄປຖ່າຍຈຸດໃດ ຢູ່ໝ່ອງໃດຂອງຫຼວງພະບາງອີກເພີ່ມເຕີມຕື່ມ ກໍສາມາດທີ່ຈະແນະນຳກູດກັນເຂົ້າມາໄດ້ເນາະ. ດຽວອີກຈັກໜ້ອຍນີ້ກໍຈະໃກ້ໆເຂົ້າສູ່ຊ່ວງ ເຂົາເອີ້ນວ່າເປັນບຸນປີໃໝ່ລາວແລ້ວເນາະ. ເຂົ້າຊ່ວງເມສານີ້ກໍຈະເລີ່ມເຂົ້າສູ່ປີໃໝ່ລາວ ອາກາດແນ່ນອນກໍຈະເລີ່ມຮ້ອນແລ້ວນະທຸກຄົນ. ແຕ່ຕອນນີ້ອາກາດຢູ່ຫຼວງພະບາງກໍອາດຈະຮ້ອນໃນຊ່ວງບ່າຍໆ ກໍປະມານ 30 ປາຍ 40 ອົງສາໄດ້ເນາະ ເປັນບາງມື້. ແຕ່ຊ່ວງນີ້ກໍເຫັນໄດ້ວ່າມີຝົນຕົກເນາະ ມື້ຄືນນີ້ຝົນຕົກແດ່ ແລ້ວກໍເຮັດໃຫ້ອາກາດມື້ນີ້ອາດຈະບໍ່ໄດ້ຮ້ອນຫຼາຍປານໃດ. ເຊິ່ງທີ່ທຸກໆຄົນເຫັນປັດຈຸບັນນີ້ເນາະ ກໍທາງດ້ານຂ້າງນີ້ກໍຈະເປັນໂຮງແຮມ ແຕ່ວ່າສະໄໝແຕ່ກ່ອນນີ້ເພິ່ນວ່າຈຸດນີ້ຍັງຈະເປັນໂຮງໝໍເກົ່າ ຫຼືວ່າໂຮງພະຍາບານເກົ່ານະຄັບ ຂອງຫຼວງພະບາງໃນສະໄໝແຕ່ກີ້ເນາະ. ແຕ່ຕອນນີ້ເພິ່ນກະປັບມາເປັນໂຮງແຮມນັ້ນເອງ. ຕອນນີ້ກູດກະພາທຸກຄົນໄດ້ຍ່າງມາຈຸດນີ້ ເພິ່ນເອີ້ນວ່າເປັນເຂດບ່ອນສີ່ແຍກຕະຫຼາດດາລາເນາະ. ກໍຫຼັງຈາກເມື່ອກີ້ເຮົາຜ່ານມາເປັນສີ່ແຍກຄອກງົວ ມາຮອດນີ້ກໍຈະເປັນສີ່ແຍກຕະຫຼາດດາລາ. ຄືເສັ້ນທາງຢູ່ຫຼວງພະບາງນະ ມັນຈະຄ່ອນຂ້າງທີ່ຈະຍ່າງຊອດກັນໄດ້ຫຼາຍໆຈຸດຫຼາຍໆໝ່ອງເນາະ. ຄືທຸກຄົນມາຫຼວງພະບາງກະອາດຈະຍ່າງເພີນໄດ້ເນາະທຸກຄົນເນາະ ບໍ່ຈຳເປັນ ບາງທີບໍ່ຈຳເປັນເອີ້ນລົດເອີ້ນຫຍັງກໍໄດ້ ຫາກວ່າຕ້ອງການຢາກຍ່າງເພີນໆ ເບິ່ງບັນຍາກາດໄປເນາະ. ອັນນີ້ກໍເປັນເຂດຈຸດຕະຫຼາດດາລານັ້ນເອງເນາະ ເຊິ່ງວ່າໃນປີ 2026 ນີ້ເນາະ ຕະຫຼາດດາລາເພິ່ນກໍໄດ້ມີການ ສັງເກດເຫັນກໍມີການປັບປຸງເນາະ ປັບປຸງ ເພິ່ນກໍມີການລ້ອມສັງກະສີປັບປຸງ ໜ້າຈະມີການກໍ່ສ້າງທາງດ້ານໃນເນາະ. ຈາກແຕ່ກ່ອນຈຸດນີ້ກໍເຄີຍເປັນຕະຫຼາດເກົ່າແກ່ຂອງຫຼວງພະບາງໃນສະໄໝແຕ່ກ່ອນເນາະ ໝາຍຄວາມວ່າທັງຕະຫຼາດເຊົ້າ ຕະຫຼາດແລງນີ້ ຜູ້ຄົນຈະມາຈັບຈ່າຍຊື້ເຄື່ອງຊື້ຂອງຢູ່ບ່ອນນີ້ເນາະ ໃນສະໄໝແຕ່ກີ້ ແລ້ວກໍພັດທະນາມາແຕ່ລະຍຸກແຕ່ສະໄໝ ກໍມາເປັນບ່ອນຈຳໜ່າຍສິນຄ້າ ຂາຍເຄື່ອງຂາຍຂອງເນາະ. ແຕ່ຕອນນີ້ເພິ່ນກໍມາປັບປຸງອີກແລ້ວເນາະ ບໍ່ແນ່ໃຈວ່າເພິ່ນຈະສ້າງຫຍັງເນາະ. ສະບາຍດີແມ່ ອັນຕະຫຼາດດາລານີ້ເພິ່ນຊິເຮັດຫຍັງເກາະ? ໂຮງແຮມ. ອໍ ໂດຍ ກໍເພິ່ນໄດ້ຍິນປະຊາຊົນທີ່ນີ້ເພິ່ນວ່າເພິ່ນຈະຕັ້ງເປັນໂຮງແຮມນັ້ນເອງເນາະ ທີ່ຈະສ້າງຂຶ້ນໃໝ່ເນຍ ມີການລ້ອມ. ນີ້ນະທຸກຄົນ ບັນຍາກາດຢູ່ຫຼວງພະບາງເນາະ ເຂດນີ້ກໍແມ່ຄ້າຊາວຂາຍກໍຂາຍໝາກໄມ້ໝາກ ວິຖີຊີວິດຂອງຄົນເມືອງ ຊາວເມືອງນະຄອນຫຼວງພະບາງເນາະທຸກຄົນ. ຍ່າງມາ ຕອນນີ້ກໍໃກ້ໆທີ່ຈະຮອດແຖວເຂດບ່ອນຕະຫຼາດກາງຄືນແລ້ວເນາະ ຫຼືວ່າໄນມາເກັດຂອງຫຼວງພະບາງແລ້ວເນາະທຸກຄົນ. ເຊິ່ງວ່າຈຸດທີ່ກູດພາທຸກຄົນຍ່າງເມື່ອກີ້ ແຖວສີ່ແຍກຄອກງົວມາ ແລ້ວກໍລ້ຽວຂວາມາເນາະ ຍ່າງມາ. ທີ່ນີ້ກໍຈະເປັນຮ້ານຂາຍເຄື່ອງ ຂາຍກ່ຽວກັບອຸປະກອນເຄື່ອງໄຟຟ້ານັ້ນເອງເນາະ. ແລ້ວກໍຈຸດນີ້ເນາະ ໃຜທີ່ວ່າຕ້ອງການຢາກຈະ ເອີ້ນວ່າຈ້າງລົດ ກໍຈະມີລົດຕຸກໆຫຍັງໄວ້ຄອຍບໍລິການຈອດລໍຖ້າໃນເຂດໃກ້ໆຕະຫຼາດກາງຄືນນີ້ເນາະ. ບາງທີກໍອາດຈະໄປແຖວນ້ຳຕົກຕາດກວາງຊີບໍ ຫຍັງຈັ່ງຊີ້ ກໍຈະມີລົດຈຳໂບ້ຖ້າຮັບບໍລິການຢູ່ນີ້ນັ້ນເອງ ມີລົດຕູ້. ສຳລັບບັນຍາກາດມື້ນີ້ກໍຄ່ອນຂ້າງທີ່ຈະສະຫງົບເນາະ ຊ່ວງບ່າຍໆນີ້ຈະສະຫງົບນະທຸກຄົນ ຢູ່ຫຼວງພະບາງ ເພາະວ່າຄົນຈະອອກນອກເມືອງໄປຫຼິ້ນເນາະ. ຫຼັກໆກໍຈະເປັນເຂດບໍລິເວນນ້ຳຕົກຕາດກວາງຊີທີ່ຄົນນິຍົມໄປ ແລ້ວກໍກັບມາຕອນແລງໆ ກັບມາໄນມາເກັດ ແລ້ວກໍຖ້າວ່າເປັນຊ່ວງແລງໆ 4 ໂມງ 5 ໂມງນີ້ກໍເພິ່ນກໍຈະລົງເຮືອ ລ່ອງເຮືອເບິ່ງຕາເວັນຕົກດິນເນາະ ຖ້າວ່າມື້ທີ່ຟ້າເປີດ. ແຕ່ວ່າມື້ນີ້ທ້ອງຟ້າຄຶ້ມເນາະ ທ້ອງຟ້າບົດ ບໍ່ຄ່ອຍເຫັນແສງແດດປານໃດສຳລັບມື້ນີ້. ກໍສຳລັບມື້ນີ້ນາງກຸດເອງກໍໄດ້ອອກມາຖ່າຍວິດີໂອເນາະ ຖ່າຍເປັນຟຸດເທດ ຕາມສະຖານທີ່ຕ່າງໆ ກໍເລີຍວ່າຢາກຈະເກັບເອົາບັນຍາກາດຫຼວງພະບາງໃນຊ່ວງປີ 2026 ນີ້ມາໃຫ້ທຸກຄົນໄດ້ເບິ່ງກັນນະ ວ່າບັນຍາກາດຫຼວງພະບາງເປັນແບບໃດກັນແດ່ເນາະ. ໃຜທີ່ຕິດຕາມຮັບຊົມຄລິບຂອງກູດກໍເປັນກຳລັງໃຈໃຫ້ກູດເດີເນາະ ໂດຍການກົດໄລ ແລະກໍຄອມເມັນກັນເຂົ້າມາໄດ້ທີ່ຊ່ອງບ່າວເມືອງຫຼວງຂອງກູດເນາະ. ໂອເຄນະທຸກຄົນ ສຳລັບຕອນນີ້ ຫຼັງຈາກທີ່ເຮົາຍ່າງມາໃນໄລຍະໜຶ່ງເນາະ ກໍຕອນນີ້ເຮົາກໍຮອດເຂດບໍລິເວນຈຸດທີ່ວ່າເປັນຕະຫຼາດກາງຄືນ ຫຼືວ່າໄນມາເກັດກັນແລ້ວເນາະ. ແຕ່ວ່າຊ່ວງຕອນເວັນນີ້ເພິ່ນກໍຈະປິດຮ້ານເນາະ ບໍ່ທັນໄດ້ເປີດເທື່ອ. ແລ້ວກໍເຂດນີ້ທຸກຄົນເນາະ ຈະເຫັນເລີຍວ່າລົດກະຈະຫຼາຍເນາະ. ແລ້ວກໍຈຸດທາງດ້ານໜ້ານີ້ ເຊິ່ງໃນແຕ່ກ່ອນກໍເປັນຫ້ອງການການທ່ອງທ່ຽວຂອງແຂວງຫຼວງພະບາງເນາະ ແລ້ວກໍປັດຈຸບັນກໍມາເປັນຮ້ານອາຫານແລ້ວເນາະ. ແລ້ວກໍເຂດຈຸດນັ້ນກໍຈະມີອາເມຊອນນັ້ນເອງນະທຸກຄົນເນາະ. ດຽວກູຈະຊູມໃຫ້ເບິ່ງນີ້ ຈຸດນີ້ກໍຈະມີອາເມຊອນໄວ້ບໍລິການເນາະ ໃຜທີ່ວ່າຈະກິນກາເຟຕ່າງໆກໍມີເຂດນີ້ນັ້ນເອງ. ໂອເຄ ແລ້ວກໍໃນທີ່ສຸດເຮົາກໍໄດ້ຍ່າງມາຮອດຈຸດນີ້ ເອີ້ນວ່າເປັນຈຸດແຖວຕະຫຼາດກາງຄືນໄນມາເກັດເນາະ. ແຕ່ວ່າຊ່ວງນີ້ເປັນຊ່ວງ 1 ໂມງປາຍທຸກຄົນເນາະ ບ່າຍໂມງກວ່າໆ ສະນັ້ນກໍຈະເຫັນເປັນບັນຍາກາດຊ່ວງຕອນບ່າຍເນາະ. ດຽວຕອນກາງຄືນກູດຈະມາຖ່າຍພາບໃຫ້ທຸກຄົນໄດ້ເຫັນກັນວ່າໄນມາເກັດຢູ່ຫຼວງພະບາງເປັນປະມານໃດ. ບາງທ່ານກໍອາດຈະເຄີຍມາ ບາງທ່ານອາດຈະບໍ່ເຄີຍມາ ກໍສາມາດເບິ່ງຄລິບນີ້ໄດ້ເນາະ. ໂອເຄເນາະ ສຳລັບຄລິບທີ່ກູດພາທຸກຄົນຍ່າງເລາະເບິ່ງບັນຍາກາດຫຼວງພະບາງເນາະ ກໍໃນຄລິບນີ້ກະຈົບພຽງເທົ່ານີ້ເນາະ. ກະເຊິ່ງວ່າກະໃນຊ່ວງນີ້ກະເປັນຊ່ວງທີ່ນັກທ່ອງທ່ຽວມາຫຼວງພະບາງກະຫຼາຍຢູ່ນະທຸກຄົນເນາະ. ໃນຊ່ວງນີ້ກະສຳລັບທ່ານໃດທີ່ວ່າຍັງບໍ່ເຄີຍມາ ກະຝາກເຊີນຊວນທຸກຄົນມາທ່ຽວຫຼວງພະບາງກັນແລ້ວກັນເນາະ. ໂອເຄ ສຳລັບຄລິບນີ້ກູດເອງກໍຂໍລາໄປກ່ອນເນາະ. ສະບາຍດີ ສະຫວັດດີຄັບ.